າຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອເນາະ. ມື້ນີ້ຊິພາພີ່ນ້ອງ FC ເຮົາໄປປູກສາລີເຂົ້າໂພດເນາະພີ່ນ້ອງ, ໄປຊ່ວຍຂອງພີ່ນ້ອງເຮົາເນາະ ຢູ່ໃນສວນມື້ນີ້ເນາະ. ເອົາເປັນວ່າຊິເປັນຈັ່ງໃດນັ້ນ ເຮົາໄປເບິ່ງນຳກັນເລີຍພີ່ນ້ອງເນາະ ໄປ. ຕອນນີ້ເນາະພີ່ນ້ອງ ກຳລັງຍ່າງໄປໃນສວນ ໄປປູກສາລີ ໃນໄລຍະທາງທີ່ໄກທີ່ສຸດ ບໍ່ໄດ້ຮອດເຄິ່ງທາງເລີຍພີ່ນ້ອງ. ຕອນນີ້ເຮົາກໍໄດ້ຍ່າງເມືອໄປຮອດຢູ່ໃນສວນເນາະພີ່ນ້ອງ, ຮອດສວນຂອງພີ່ນ້ອງເຮົາທີ່ເຮົາຊິປູກເຂົ້າໂພດໃນມື້ນີ້ເນາະພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກທີ່ວ່າເຮົາປູກມາໄລຍະໜຶ່ງ ຕອນນີ້ກໍຮອດເວລາຊິໄດ້ພັກຜ່ອນກິນເຂົ້າກິນນ້ຳເນາະພີ່ນ້ອງ. ເຮົາກໍຊິໄດ້ຍ່າງເມືອກິນຢູ່ຖຽງສວນເຂົ້າໂພດຢູ່ເທິງພຸ້ນແຫຼະພີ່ນ້ອງ. ເຫັນພີ່ນ້ອງເຮົາກຳລັງຍ່າງກັບຮອດຢູ່ເທິງພຸ້ນແລ້ວເນາະ. ຕອນນີ້ເນາະພີ່ນ້ອງ ເຮົາກະຮອດເວລາກິນເຂົ້າກິນນ້ຳແລ້ວພີ່ນ້ອງ, ເຮົາມາເບິ່ງນຳກັນຫັ້ນແຫຼະພີ່ນ້ອງ. ຢູ່ໄຮ່ຢູ່ສວນກະຊິປະມານນີ້ແຫຼະ. ເອົາ ພີ່ນ້ອງ ຕອນນີ້ເຮົາກະປູກຮຽບຮ້ອຍແລ້ວເນາະ, ສຳເລັດຮຽບຮ້ອຍ ກະຊິໄດ້ຍ່າງກັບບ້ານ. ນີ້ກະເປັນເສັ້ນທາງທີ່ເຮົາກຳລັງກັບເນາະພີ່ນ້ອງ. ເຮົາໄດ້ຍ່າງເມືອ ກະຖືວ່າໄລຍະທາງກະປະມານ 2-3 ກິໂລນັ້ນ ຄວາມເມື່ອຍນະພີ່ນ້ອງ. ເອົາເປັນວ່າເສັ້ນທາງຂອງເຮົາຊິຫຍຸ້ງຍາກສ່ຳໃດ ເຮົາເບິ່ງນຳກັນເລີຍພີ່ນ້ອງ. ງທີ່ເຮົາຍ່າງກັບບ້ານເນາະ. ທີ່ຈິງມັນກະເອົາລົດໄປໄດ້ຢູ່ ແຕ່ວ່າເນື່ອງຈາກຝົນຕົກຫຼາຍເນາະ ມື້ເຊົ້າຫັ້ນ ກະເລີຍເຮັດໃຫ້ລົດໄປບໍ່ໄດ້ເນາະ ເຮົາກະເລີຍຈຳເປັນຕ້ອງໄດ້ຍ່າງເອົາເນາະ. ດຽວໄລຍະເສັ້ນທາງຂອງເຮົານັ້ນຊິເປັນຈັ່ງໃດ ໃຫ້ພີ່ນ້ອງເຮົາເບິ່ງນຳກັນເດີພີ່ນ້ອງ. ເສັ້ນທາງກະທຸລະກັນດານຫຼາຍພີ່ນ້ອງ ແຕ່ວ່າເຂົາເຈົ້າຍັງເອົາລົດຈັກໄປໄດ້ຢູ່. ເອົາ ພີ່ນ້ອງ ຕອນນີ້ເຮົາກະຍ່າງມາຮອດໃກ້ໆຊິຮອດບ້ານແລ້ວເນາະພີ່ນ້ອງ ບ່ອນເຮົາຊິເມືອ. ຕອນນີ້ກະຖືວ່າເມື່ອຍພໍສົມຄວນພີ່ນ້ອງ. ເອົາເປັນວ່າຂໍຝາກຊ່ອງຄືເກົ່າເນາະພີ່ນ້ອງ. ຖ້າຫາກວ່າຄົນໃດໄດ້ເຫັນກະຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກະຂໍປິດຄລິບເທົ່ານີ້ແຫຼະ. ສະບາຍດີ.